ປາດໂທ້ ເປີດພາບມາພີ່ນ້ອງເອີຍ ສອງສາວກໍວ່າໄດ້ພີ່ນ້ອງ. ຮູ້ສຶກວ່າມີຄວາມສຸກພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. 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 ໃຜນີ້? ລູກເຮົາ. ລູກຄືເກົ່າ? ໂດຍ. ນາງທອຍ. ນາງ ມີລູກຈັກຄົນຊັ້ນ? ສາມ. ສາມ. ໂດຍ. ຈັ່ງໃດເມື່ອຄືນນີ້ ຝັນດີບໍ່? ບໍ່ຮູ້ ບໍ່ໄດ້ຝັນອີ່ຫຍັງ ນອນຫຼັບສະບາຍ. ຄືບໍ່ຝັນ? ເຮົາກໍຢາກຝັນ ແຕ່ວ່າບໍ່ໄດ້ຝັນ ຢາກຝັນ. ໄດ້ ໄດ້. ໄປໃສ? ຂຶ້ນເຮືອນເດີ ບ່າວຈິບ. ຂຶ້ນ. ເວົ້າໃໝ່ເບິ່ງ ຊື່ເຮົາແນວໃດ? ບ່າວເຈັບກໍໄດ້ ບ່າວຈິບກໍໄດ້. ເຂົາບໍ່ຈັກຊິເວົ້າຈັ່ງໃດເດ ມັນຄ້າຍໆກັນເລີຍ. ໂດຍ ໂດຍ. ໄປ ຂຶ້ນ ນ້ອງພິນ. ໄປ ຂຶ້ນ ຂຶ້ນ ນ້ອງພິນ. ຂຶ້ນເຮືອນກ່ອນເດີອ້າຍເດີ. ຂຶ້ນເຮືອນເດີ ບ່າວຕຽງ ບ່າວເມກ. ຂຶ້ນເບິ່ງເຮືອນກ່ອນ ຫຼັງຈາກຂຶ້ນບ້ານໃໝ່ ບໍ່ຮູ້ວ່າເຂົາເຈົ້າຊິປູບ່ອນນອນຈັ່ງໃດ. ກະບໍ່ກ້າເຂົ້າໄປເບິ່ງນະພີ່ນ້ອງ ບໍ່ຄື ກະຊິເປັນຫຍັງ? ບໍ່ເປັນຫຍັງດອກ. ໂອ້ ມີຕູ້ອີກ. ຕູ້ບໍ່ໄດ້ສົ່ງຕູ້ເຂົາ. ສະເຫຼີມສະຫຼອງບໍ່ມື້ຄືນນີ້? ບໍ່ນະ. ເຂົາເມືອສະເຫຼີມສະຫຼອງນຳໃຜ? ບໍ່ ມັນກະເດ້ ແຂກຄົນເຂົ້າມາ ມັນຕ້ອງມີມ່ວນແດ່ແຫຼະ. ກະແມ່ນ ແຕ່ວ່າເຂົາເມົາແລ້ວເຂົາກະກັບ. ຫຍັບໄປ ຫຍັບໄປນັ່ງຢູ່ຫັ້ນ. ເບິ່ງລາວປອມໂຕມາ. ເສື້ອນ້ອງພິນບໍ່? ໂດຍ. ເພາະວ່າທີ່ຈິງແລ້ວຕຽງລາວຊິໃຫ້ເສື້ອໃຫ້ເບິດ ແຕ່ວ່າມັນໃຫຍ່ເດ້. ໂດຍ. ໃຫ້ເບິ່ງໃຫ້ແມ່ຍັງໃຫຍ່ຢູ່. ນ້ອງກໍຄິດວ່າຢາກໄດ້ ແຕ່ວ່ານ້ອງກໍໄດ້ ນ້ອງກໍດີໃຈ. ຄິດຢາກໄດ້ບໍ່? ແຕ່ດົນລະ. ແຕ່ດົນ. ຈະເຫັນທີມງານໃສ່ລະມັກເລີຍ. ມື້ໂຕບ່າວອານົງໃສ່ນ້ອງເຫັນ. ບ່າວເຈັບໃສ່ຈະບໍ່ເຫັນບໍ່? ບໍ່ ທັນໄດ້ ບ່າວເຈັບບໍ່ໄດ້ ບ່າວເຈັບໃສ່ບໍ່ເຫັນ. ຈະເຫັນບໍ່? ນັ້ນ. ແຕ່ວ່ານ້ອງບໍ່ໄດ້ເຫັນໃດ ບໍ່ແມ່ນວ່າບໍ່ນັ້ນໃດ ບໍ່ໄດ້ເຫັນ ແຕ່ວ່ານ້ອງເຫັນ. ບໍ່ເປັນຫຍັງ ເຫັນກໍເຫັນ ບໍ່ເຫັນກໍບໍ່ເປັນຫຍັງ ເພາະວ່າບໍ່ໄດ້ສັງເກດກັນຫັ້ນນະ. ໂດຍ. ບໍ່ຕິດອກ ເພາະວ່າເຮົາໃສ່ທາງໃນນະ ຄືຈັ່ງຊີ້. ບັດນີ້ ແຕ່ວ່ານ້ອງຖາມບ່າວມິກ ບັດນີ້ມື້ນັ້ນບ່າວມິກອີກໃສ່ ພໍດີນ້ອງຖາມວ່າ ບ່າວມິກ ເສື້ອບ່າວຕຽງນີ້ຂາຍເທົ່າໃດ? ພໍດີລາວວ່າ 200,000. ໂອ້ 200,000. ແມ່ນ ລາວວ່າ 200,000 ພໍດີວ່າ ດຽວນ້ອງຊິລອງຖາມເນາະ ເພາະວ່ານ້ອງຢາກໄດ້ ນ້ອງຊິລອງຖາມ. ມັນກໍແພງ ກໍຄືເຫັນແຫຼະ ເຂົາເຮັດ ເຂົາເຢຍປານນີ້ອັນນັ້ນນະ. ແມ່ນແຫຼະ. ເດ້ ເຂົາເຢຍຜູກເຮັດຊື່ຫຍັງທຸກຢ່າງ ທັງໜ້າທັງຫຼັງ ມັນກໍເລີຍແພງຫັ້ນນະ. ນ້ອງຄິດວ່າ ນ້ອງຊິຊື້. ວ່າຊິຊື້ບໍ່? ໂດຍ. ມາ ມາ ຈ່າຍເລີຍ. ວ່າຕອນນີ້ບ່າວຕຽງໃຫ້ແລ້ວ. ບໍ່ຈ່າຍກໍຊິເອົາເງິນໃຫ້ອ້າຍເພິ່ນ. ຖາມບ່າວຕຽງເບິ່ງ. ອ້າວ ບ່າວຕຽງຊິເອົາ ເບິ່ງຊິຖາມ. ຖາມເບິ່ງ ເອົາຖາມ. ບ່າວຕຽງ ຂາຍເສື້ອນີ້ເທົ່າໃດ? 200,000 ກີບ. ເອົາບໍ່? ອ້າຍ ຢ່າຟ້າວເດີ ບັດໄປເສຍຫຍ້າ ຫຍ້າກາເຟຈັ່ງໃຫ້ເດີ. ໂດຍ. ເສຍຫຍ້າແທນ ລາວໃຫ້ຊື່ໆແຫຼະ ເວົ້າລະຊື້ ອ້າຍລາວໃຫ້ຊື່. ມີແຮງໃຈເລີຍ. ມີແຕ່ໃຫ້ໃສ່. ໂດຍ. ແຕ່ວ່າຮັກສາເດີ. ແນ່ນອນ. ຖ້າບໍ່ເຈັບກໍມີ ຕຽງລາວໃຫ້ລ່າສຸດ ສີແດງ. ເອົາມາໃຫ້ນ້ອງໂຕໜຶ່ງເດີ ໂຕໜຶ່ງອີກເດີ. ຍັງຊິເອົາອີກບໍ່? ຍັງຊິເອົາອີກນະ ສອງສາມໂຕກໍເອົາ. ອໍ ກໍເກັບເງິນໄວ້ ແລ້ວກໍຊື້ສະໜັບສະໜູນອ້າຍເພິ່ນ. ເອົາ ຄິດວ່ານ້ອງຖາມນຳບ່າວຈິບ. ບໍ່ ນຳເຮົາບໍ່ມີ ມີແຕ່ໂຕດຽວນະ ແຕ່ວ່າມັນເປື້ອນນະ ເຮົາໃສ່ເດ້ ໄປຫຼິ້ນກິລາກິລາຫຍັງຫັ້ນເດ້. ນ້ອງຊິຖາມ ນ້ອງ ບໍ່ແມ່ນ ນ້ອງເກັບເງິນ ນ້ອງຊິເກັບເງິນໄວ້ແລ້ວນ້ອງ ອຸດໜູນອ້າຍເພິ່ນແດ່. ຊື້ໃຫ້ນາງຈັນທະນາ ຖ້ານາງຈັນທະນາໃຫຍ່ມາ ແລ້ວກໍໃຫ້ນາງທອຍ ໃຫ້ມີນາ ຄົບ ສາມຄົນ. ໂດຍ. ເສື້ອມັນຊິບໍ່ເກົ່າກ່ອນບໍ່ ຜູ້ນີ້ໃສ່ເລີຍ. ບໍ່ ສົມມຸດວ່າ ຖ້າເຂົາໃຫຍ່ມານະ ສົມມຸດວ່າຖ້າເຂົາໃຫຍ່ມາເປັນສາວແລ້ວ ນ້ອງກໍຈັ່ງຊິຄ່ອຍຊື້. ແຕ່ວ່າດຽວນີ້ເຂົາເປັນເດັກນ້ອຍ ເຂົາໃສ່ບໍ່ໄດ້ດອກ. ແຮ່ງເສື້ອຂາວເປື້ອນໄວ. ແມ່ນ. ແຕ່ວ່າຊັກງ່າຍເດ້. ຊັກງ່າຍ ນ້ອງເບິ່ງ ແມ່ນ ນ້ອງກໍຮູ້. ຊັກງ່າຍ ຂໍແຕ່ວ່າບັດຄັນໃສ່ມັນເປື້ອນມານີ້ແລ້ວກໍໄປປະ ມັນກໍອອກອັນນັ້ນນະ ເປັນສານພິດຫັ້ນນະ. ແມ່ນເນາະ. ມັນກໍຊັກບໍ່ອອກຄືກັນນັ້ນແຫຼະ ເຄື່ອງອັນອື່ນ ຄືເບົາເຈັບນີ້ ຮ້ອນແລ້ວກໍເມືອປະຫັ້ນນະ ແບບນັ້ນ ມັນຈຶ່ງໃສ່ເຄື່ອງບໍ່ດົນ. ຖ້າແບບວ່າເປື້ອນເອົາຊັກແລ້ວກໍຕາກ. ແມ່ນ. ໃສ່ດົນເສື້ອແບບນີ້. ແຕ່ວ່ານ້ອງກໍມັກໃສ່ເສື້ອສີຂາວເດ້. ມັກບໍ່? ມັກ. ໄປວັດງາມ. ຮະ? ລາວວ່າໄປວັດຫັ້ນງາມ ລາວວ່າ. ເຄີຍໄປວັດບໍ່? ເດ້ ໄປ. ຢູ່ໃສວັດ? ຈຸນລານີ້ເດ້. ວັດຈຸນລາ. ຖືສາສະໜາພຸດບໍ່ຈຸນລາ? ຖືສອງຢ່າງເລີຍ. ສົມພໍ. ຈະໄດ້ ວ່າວັນສິນນະນະ ບໍ່ຢາກອັນນັ້ນປານໃດນະ ບໍ່ຢາກສູນອີ່ຫຍັງ ມື້ວັນສິນ. ແມ່ນ. ເພາະເຮົາຖືສອງຢ່າງ. ເຮົາບໍ່ໄດ້ຖືແນວອື່ນ. ຊອກຫາຜູ້ສາວບໍ່? ຫຶ? ຊອກຫາຜູ້ສາວບໍ່? ບໍ່ ເຂົາອາບນ້ຳ ຫັ້ນແຫຼະ. ບໍ່ ແມ່ໃຫຍ່ ແມ່ໃຫຍ່ນະ ແມ່ເຖົ້ານະ ແມ່ໃຫຍ່ນະອາບນ້ຳ. ຮະ? ແມ່ຫວຽດ ຄົນຫວຽດບໍ່? ຜູ້ສາວນະ ເມຍເຂົາ. ອໍ ເມຍເຂົາກັບເມຍເຂົາເດ້ ຢ່າເວົ້າຫຼິ້ນເດ້. ຖືກປັບໃໝ ບໍ່ມີວຽກ ໄປຍຶດເອົາເຮືອນ ຢ່າຫຍອກ. ຈັ່ງຊັ້ນນະພີ່ນ້ອງເອີຍ ຄິດວ່າຊິໄດ້ຟັນຫັ້ນດອກ ພໍໄດ້ຖາມ ພໍໄດ້ຊື້ເອົາເຮັງຫັ້ນນະ. ປ້າຍເຈົ້າຍ້າຍແລ້ວບໍ່ ປ້າຍເຮືອນ? ນ້ອງບໍ່ມີປ້າຍເຮືອນ. ປ້າຍເຮືອນແບບໃດ? ອ້າວ ມັນຕ້ອງມີທຸກຫຼັງຄາແຫຼະ ປ້າຍເຮືອນ. ມີ ແຕ່ວ່າທຳອິດຊ່ວງຫັ້ນ ຊ່ວງຫັ້ນບໍ່ຄ່ອຍຢູ່ນຳພວກນ້າສາວ ປ້າຍກໍຍັງນຳພວກນ້າສາວ. ອີນາງຟັນມີແຕ່ມື້ໂຕບ່າວຕຽງມາ ຊຸດທຳອິດ ຊຸດທຳອິດໂຕລາວມາແຕ່ ລາວກັບມາແຕ່ສະຫວັນນະເຂດນີ້ນະ. ໂຕເລັກກະຕ່າຍອອກຫັ້ນ ມີແຕ່ມື້ນັ້ນເປັນ ເຂົາວ່າ ພໍດີເຂົາວ່າ ເປັນຫຍັງເຈົ້າຄືບໍ່ ກະຕ່າຍ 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 ແບບນັ້ນບໍ່? ບໍ່ແມ່ນ ລາວວ່າຝັນວ່າຕົວເອງຂີ່ຫຼັງກະຕ່າຍລາວ. ບັດນີ້ເລກກໍອອກກະຕ່າຍ ແຕ່ວ່ານ້ອງບໍ່ໄດ້ຝັນອີ່ຫຍັງ. ແມ່ນບໍ່? ເວົ້າດັງໆ ຜົມແບບບໍ່ເຄີຍໄດ້ຍິນສຽງແບບດັງໆ. ຮ້າຍເປັນຢູ່ບໍ່? ຮ້າຍເປັນຢູ່ບໍ່? ເຄີຍຮ້າຍແມ່ຢູ່ບໍ່? ເຄີຍຮ້າຍບໍ່? ບໍ່ເຄີຍ. ມີແຕ່ແມ່ຮ້າຍເນາະ. ບໍ່ໄດ້ຮ້າຍ ແມ່ກໍບອກສອນ. ເນາະ ແຕ່ວ່າສັ່ງສອນໜັກເລີຍ ໄມ້ແສ້ເດ້ ແມ່ສັ່ງສອນ. ເຄີຍບໍ່ ຖືກໄມ້ແສ້ແມ່? ຮະ? ບໍ່ເຄີຍ. ດີແຫຼະ ສະແດງວ່າບໍ່ດື້ ບໍ່ສົນ. ຖືກແຕ່ເທື່ອໜຶ່ງ. ຮະ? ເອົາແລ້ວ ຖືກເທື່ອໜຶ່ງ. ເຈັບບໍ່? ເຈັບ. ຢ່າດື້ອີກເດີ. ເພິ່ນຕີແລ້ວແຕ່ຫັ້ນເພິ່ນບໍ່ຕີ. ຕີແຕ່ເທື່ອດຽວເນາະ ແລ້ວບໍ່ຕີເລີຍ. ເອີ ມັນກະແນວນັ້ນແຫຼະ. ແລ້ວຫຼິ້ນຂີ້ຕົມໂຕຫັ້ນ. ຫຼິ້ນຂີ້ຕົມ ມັນກໍຕ້ອງມີແຫຼະພີ່ນ້ອງ. ກໍຄືໂບຮານເພິ່ນເວົ້າ ຮັກງົວໃຫ້ຜູກ ຮັກລູກໃຫ້ຕີ. ປະມານນັ້ນ. ແລ້ວບໍ່ສວນໝອນເຈົ້າ ນ້ອງພິນ? ຫຶ? ແລ້ວ. ຈະປູກຢູ່ບໍ່ຜັກກາດ? ປູກແຕ່ມົດເອົາໄປກໍເບິດ ບໍ່ໄດ້ອັນນັ້ນ. ບໍ່ໄດ້ໃສ່ອັນນັ້ນບໍ່ ຢາ? ບໍ່ມີ. ບໍ່ ບໍ່ມີ. ບໍ່ມີ. ມີແຕ່ເບ້ຍເອົາຊື່ໆ ມົດເອົາໄປເບິດ. ບໍ່ ໄປກະນີ້ສວນເອື້ອຍນີ້ ໄປກະບໍ່ພຸ້ນ ເພິ່ນບ່ອນເຊົາຫຼີພຸ້ນ ເຮົາໄປກະຢູ່ຫັ້ນ. ຄືກັນນັ້ນແຫຼະ. ຄືກັນຫວາ? ຄືກັນ. ມີແຕ່ຊື້ຢາແຫຼະຊັ້ນ. ເອີ ຢາກາດີດອນບໍ? ບໍ່ມີບໍ່ເງິນຫຍັງສ່ຳຊື້ຢາ ພໍໄດ້ມີກິນຫັ້ນນະ ເຮັດແໝ. ເຮັດຜັກນີ້ ເຮົາຊິມີແນວກິນຫັ້ນນະ. 2,000 ກໍມີ. ໄປບໍ່ ໄປເບິ່ງສວນ? ໄປ. ໄປບໍ່? ໄປ ໄປເບິ່ງ. ພາໄປເບິ່ງນະ ຮອດໃສແຕ່ສວນ ໄປນຳເອື້ອຍນັ້ນແຫຼະ. ໄປ. ຫຼາຍຄົນມັນຍັງມ່ວນ ພີ່ນ້ອງ. ເຮືອນຊານກໍບໍ່ຢາກເຂົ້າໄປແລ້ວ ບັດນີ້ມັນສ່ວນຕົວເດ້ ໄດ້ໄປນອນລະ. ຄັນຍັງບໍ່ທັນນອນ ເພາະວ່າອັນນີ້ໄດ້ນອນລະ. ນ້ຳໄດ້ຕໍ່ເຂົ້າອີກບໍ່ນ້ຳ? ຕົວໃດ? ພຸ້ນ ຕໍ່ເຂົ້າສວນ. ແຕ່ວ່າບໍ່ຄ່ອຍຫົດດອກ ມັນຝົນຕົກ. ຝົນຕົກ. ໃສ່ເລີຍທາງເຂົ້າ. ອັນນີ້ ເບິ່ງສວນນ້ອງພິນກ່ອນ ຈັກໜ້ອຍ ເບິ່ງສວນເອື້ອຍລາວ. ປະໂທ ມີແຕ່ປູກຊະນິດດຽວນີ້. ປູກຊະນິດດຽວ ມັນກໍກິນບໍ່ເບິດຫັ້ນແຫຼະ. ແລ້ວກໍປູກໝາກເຜັດ ປູກໝາກສາລີ ແຕ່ວ່າໝາກສາລີບໍ່ທັນຂຶ້ນ ກຳລັງ ປູກກໍໄດ້ນະ ສາລີ. ເອົາ ເປັນຈັ່ງໃດ? ປູກແບບຜັກທີ່ແບບວ່າກຸ້ມກິນນະ. ກໍເບື້ອງນີ້ກໍຊິປູກຜັກເຄິ່ງໜຶ່ງ ເບື້ອງນີ້ກໍປູກໝາກເຜັດ. ສະບາຍກິນ. ປູກໝາກເຜັດບໍ່ນີ້? ໂດຍ. ເອົາອັນນັ້ນແນວມາແຕ່ໃສ? ອັນນັ້ນນຳນ້າສາວ. ໄປຂໍບໍ່? ໂດຍ. ພຸ້ນ ທາງນັ້ນ ຫົວສີໄຄ ພຸ້ນ ຫົວສີໄຄກໍສ່ຳຊິກິນຊັ້ນ. ຄິດວ່າເບິດນະ. ໂດຍ. ທາງນີ້ປູກຫຍັງຢູ່ນີ້? ຜັກບົ້ງ. ຜັກບົ້ງ. ໂດຍ. ຫົດແລ້ວບໍ່? ບໍ່ໄດ້ຫົດດອກ ໃຫ້ຝົນມັນຫົດ. ໂດຍ. ຕອນເພນນີ້ ສະຫຼາດເນາະ. ຝົນມັນຫົດ. ປູກແຕ່ຜັກອັນນີ້ເນາະ ຜັກຫຍັງນີ້? ຜັກ ທາງນັ້ນເດ້. ອັນນີ້ຜັກບົວ. ອັນນີ້ຜັກບົວ ອັນນີ້ຜັກກູດ. ຜັກບົວ ຜັກກູດ ໃນກະສອບເດ້. ຜັກບົວຄືກັນ. ອ້າວ ຄືວ່າປູກແຕ່ຜັກບົວ? ເອົ້າ ຢາກໄດ້ແນວຫຼາຍ. ຢາກໄດ້ແນວ ຊິຂາຍບໍ່? ໂດຍ. ບາງເທື່ອມັນງາມ ມັນອັນນັ້ນ ເຮົາກໍຊິໄດ້ຂາຍ. ອໍ ໂດຍ ເຮົາກໍຊິໄດ້ປູກຂະຫຍາຍອີກ. ຜັກກາດເດ້ ບໍ່ຢາກປູກບໍ່ຜັກກາດ? ຢາກປູກແລ້ວ ຫວ່ານແລ້ວ ແຕ່ມັນບໍ່ປົ່ງເດ້. ຫວ່ານຢູ່ໃສ? ນີ້ ຢູ່ນີ້ນີ້. ອໍ ແຕ່ວ່າມົດເອົາໄປເບິດແລ້ວ. ບໍ່ໄດ້ໃສ່ຢາມັນ. ອັນນີ້ຕົວນ້ອຍໆນີ້ຜັກຄຸມ ມີແຕ່ຜັກຄຸມປົ່ງ ຜັກກາດບໍ່ມີ. ຜັກຫຍັງກໍ ຜັກຄຸມ. ຜັກຄຸມ ນີ້ ນີ້ ໂຕກົກສີແດງນີ້. ແມ່ນແລ້ວ ນ້ອຍໆນີ້ເດ້. ໂອເຄ ປົ່ງຂະໜາດເນາະ. ອັນນີ້ ຫຼາຍ ບໍ່ ຄັນຊິເວົ້າກໍຜັກກາດສຳຄັນສຸດສຳລັບບ່າວເຈັບເດ້. ກໍຜັກກາດນີ້ແຫຼະສຳຄັນ ແຕ່ວ່າ ໄປເບິ່ງສວນເຈົ້າບັດນີ້ ສ່ຳໃດງາມ. ສວນຂອງນ້ອງງາມແນ່ນອນ. ປອນ ພຸ້ນ ແອມສວນຄັກອີ່ຫຼີ ເອົາອັນນີ້ແອມ ນີ້ ແຕ່ວ່ານ້ອງບໍ່ມີຫຼັກຮົ້ວ ນ້ອງບໍ່ມີແນວອື່ນ. ຄັກນະ ແອມນີ້ບໍ່ມີປະຕູນະ. ມັນເພເບິດແລ້ວ ເພເບິດແລ້ວ ແຕ່ວ່າເລື່ອງອັນນີ້ງາມ ງາມ. ອັນນະເຫັດດອກດຽວ. ເອົາໄໝ? ໂອ້ຍ ເລິກເບິ່ງ ສອງຄົນ ເປັນຢູ່ບໍ່? ຍາມນີ້ເນາະ ມັນອອກມາ. ແມ່ນ ຍາມຝົນນີ້ແຫຼະ. ເອົາ ຢ່າຫັກເດ້ ມັນເຢັນ. ດຶງເອົາເດ້. ງາມ. ເສຍດາຍບໍ່ມີຜັກກາດ. ບໍ່ມີຜັກກາດ ບໍ່ແມ່ນວ່າເຮົາບໍ່ຢາກປູກ ເດ້ ມີແຕ່ບ່ອນດຽວນີ້ ນ້ອງເອົາໄວ້ ນ້ອງກໍຫວ່ານຄືກັນ ແຕ່ວ່າມັນບໍ່ໄດ້ປົ່ງ. ນີ້ມະເຂືອພີ່ນ້ອງ ຫຼາຍຢູ່. ມະເຂືອນີ້ຊື້ບໍ່ແພງ ຊື້ບໍ່ແພງ. ມະເຂືອຄືອ້າຍຕຽງຊື້ນີ້ ຖົງ 500,000 ບໍ່ ນີ້ນ້ອຍໜຶ່ງ ແຕ່ວ່າ 500,000. ມະເຂືອອີ່ຫຍັງ? ມະເຂືອແບບນີ້ແຫຼະ. ມັນເປັນຈັ່ງໃດຄືວ່າຈະ ອ້າວ ມັນແພງ. ແພງບໍ່? ແມ່ນ. ໂອ້ ມັນແພງເວລາທີ່ເຈົ້າເຫັນຕະຫຼາດນີ້ ເຂົາຂາຍຕະຫຼາດນັ້ນແຫຼະ. ແຕ່ວ່າເບຍມັນແພງ ບໍ່ຄືເບຍນີ້ມັນບໍ່ແພງ. ເພາະມັນກໍຫຼາຍເນາະ. ທາງນັ້ນສວນໃຜທາງນັ້ນ? ທາງນັ້ນ. ອງເຂົາ. ຂອງເຂົາບໍ່? ກໍມີແຕ່ສ່ຳນີ້ແຫຼະຂອງເຮົາ. ນີ້ເຮືອນເກົ່າພີ່ນ້ອງ. ເຮືອນເກົ່າເຈົ້າເດີມ. ປາຫຍັງຢູ່ໃນ? ປາອັນນັ້ນແຫຼະ ເຄື່ອງເຮັດກິນເຮັດຢາກນີ້ແຫຼະ. ອໍ ລືມໄປ. ໂດຍ. ເຮືອນຄົວ. ໂດຍ. ສະແດງວ່າເຮືອນຄົວຍັງ. ໂດຍ. ວ່າທາງພະອາຈານເພິ່ນວ່າຊິຊ່ອຍຢູ່. ມ່ວນເດ້ພີ່ນ້ອງ ພຸ້ນ ສຽງກົບສຽງຂຽດ. ເພາະວ່າເຮົາຢູ່ໃກ້ໜອງເຂົາ. ນາບໍ່ທາງນັ້ນ? ໜອງໝົດ. ໜອງປາ. ໃສຊິມີໜອງ? ຢູ່ພຸ້ນກໍໜອງປາ ແນວອ້າຍບໍ່ໄດ້ໄປຮອດພຸ້ນເດ້ ມັນມີຫຼັກຮອດພຸ້ນ. ນີ້ນະ ຫັ້ນນະ ຫັ້ນນະ ນີ້ແຖວນີ້. ທຳອິດເຂົາກໍເຮັດນາ ແຕ່ວ່າເຂົາອັນນັ້ນດຸດ. ເຂົາດຸດໃຫ້ມັນຊື້ດິນ ເພາະວ່າດິນຕົວນີ້ມັນຫຼົ່ມເດ້. ຮູ້ບໍ່ ມັນຫຼົ່ມບໍ່? ນາເລນ. ແມ່ນແລ້ວ ນາເລນ. ປາ ນີ້ກິນບໍ່ທັນ ຈົນມັນ ເອົາໄວ້ແນວ. ເອົາໄວ້ແນວບໍ່? ໂດຍ ເອົາໄວ້ແນວ. ໂອ້ຍ ໝົດແຫຼະ ໝູຢຽບ. ໂອ້ຍ ຄັກຢູ່ ແຕ່ວ່າ ໂອ້ ມີຄືກັນ ໝາກເຜັດ. ໂດຍ. ຄົບເບິດເລີຍ ນີ້ໝາກເຜັດພຸ້ນ ເຜັດເບິດເລີຍ. ໝາກເຂືອ ຄູ່ນີ້ໂຄດງາມ. ໂອ້ ກຳລັງມັນໝາກແລ້ວຕົວນີ້. ໝາກວະ ໃສ່ ນີ້ ຕົວນ້ອງຢາກໄດ້ເດ້. ມະເຂືອຫຍັງ ນີ້? ບໍ່ຮູ້ຄືກັນ. ຕົວນີ້ມະເຂືອມົນ. ມະເຂືອມົນ. ກິນແຊບເດ້ສ່ຳນີ້ເດ້. ຕົວນີ້ມະເຂືອແດງເນາະ. ຍັງກິນບໍ່? ກິນໂລດ ເພາະມັນເປັນຂອງທຳມະຊາດ ເກັບກິນໂລດ ບໍ່ມີສານເຄມີ. ນາງບໍ່ຢຽບໝາກພົດ. ບໍ່ລ້າງບໍ່? ບໍ່ລ້າງກໍໄດ້. ບໍ່ລ້າງກໍໄດ້. ເອີ ມີຫ້ອງນ້ຳແລ້ວ ບໍ່ຕິແລ້ວດຽວ. ໂອ້ຍ ຊ່ວງຫັ້ນບໍ່ມີຫ້ອງນ້ຳກໍບໍ່ໄກແຖວນີ້ນະຈ໊ະ. ນີ້ພີ່ນະ ລອງກັນ. ເອົາເລີຍ ເອົາເລີຍ. ແຊບບໍ່? ແຊບບໍ່? ລອງເດີ. ແຊບບໍ່? ແຊບ. ແຊບຈັ່ງໃດບໍ່ໄດ້ກິນ ຍັງວ່າແຊບ. ບໍ່ ເບິ່ງລົດຊາດອ້າຍກິນກໍແຊບ. ມັນບໍ່ຂົມນະ. ມັນບໍ່ຂົມ ມັນບໍ່ຫວານ. ມັນບໍ່ມີ ມັນກອບ ໃນມັນບໍ່ມີ. ເບິ່ງເດັກນ້ອຍເຂົາເບິ່ງ ເຂົາເບິ່ງອ້າຍກິນ ແຊບຄ່ະ ແຊບມາກ. ແລ້ວກໍດັງແປລະ ລົງແປເດີ ໄກ່ ຕິກ ມັນເປັນຫຸຍ ເກລືອນ ລູ ລູ ຕິກ ກາໄປຕວງ ກາໄປຕວງ ໄປ ມານີ້ ພີ່ນ້ອງເອີຍ ເບົາເຈັບກະຊິຈົບຄລິບກ່ອນເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນທີ່ທຸກທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງເນາະ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ໄປກ່ອນ ພີ່ນ້ອງ ບາຍດີເດີ ບາຍ.